ມີຫຼາຍຄົນເນາະທີ່ມີບັນຫາກັບການຫາເກາະລັບເນາະ, ຫຼາຍຄົນເວົ້າເປັນສຽງດຽວກັນວ່າມັນຫາໂຄດຍາກເລີຍເນາະ, ແຕ່ຂ້ອຍຊິບອກວ່າມັນແລ້ວແຕ່ດວງເນາະ. ປົກກະຕິການຫາເກາະລັບຂອງຂ້ອຍເນາະ ປະມານ 3 ຊົ່ວໂມງເນາະ ຂ້ອຍເຈີໜຶ່ງເກາະ, ອັນນີ້ຄືປົກກະຕິເນາະ, ແຕ່ຄັນດວງດີແມ່ນປະມານ 2 ຊົ່ວໂມງ ແລະ ດວງຊວຍປະມານ 4 ຫາ 5 ຊົ່ວໂມງເນາະ. ຊຶ່ງກໍມີຫຼາຍຄົນເລີຍເນາະທີ່ມາຈ້າງຂ້ອຍຫາເຟືອງໃນເກາະລັບເນາະ. ບັນຫາທີ່ຂ້ອຍເຈີກໍຄືເກາະລັບມັນມັກເກີດຕອນເຊົ້າເນາະ ຫຼືວ່າເກີດຊ່ວງກຳລັງຊິເຊົ້າ. ຕົວຢ່າງຄລິບນີ້ເນາະ ຂ້ອຍກຳລັງຫາເຟືອງຢູ່ເນາະ, ເຫັນເຟືອງລຽບຮ້ອຍແລ້ວເນາະ, ກຳລັງຊິເກັບ ເຟືອງມັນຫາຍຕໍ່ໜ້າຕໍ່ຕາເນາະ, ບອກເລີຍວ່າໂຄດເສຍດາຍ. ຊຶ່ງການຫາເຟືອງໃນເກາະລັບເນາະ ມັນຊິເຮັດໃຫ້ເຮົາດຶງຄັນໂຍກ ເປີດຫ້ອງເຮັດເຜົ່າ V4 ໄດ້ເນາະ. ຊຶ່ງເຜົ່າ V4 ໃນປັດຈຸບັນເນາະ ໃນການ PVP ມັນເປັນສິ່ງທີ່ຈຳເປັນເນາະ. ສົມມຸດຄັນເຮົາໄປສູ້ກັບຄົນທີ່ມີເຜົ່າ V4 ເນາະ ແລະ ເຮົາບໍ່ມີ, ຄັນເຂົາເປີດເຜົ່າ V4 ມາເນາະ ໂອກາດທີ່ເຮົາຊິແພ້ມີຫຼາຍເນາະ. ເພາະວ່າໜຶ່ງ ເມື່ອເຮົາເປີດເຜົ່າ V4 ເນາະ ຄ່າພະລັງຂອງເຮົາຊິຈຳເບິດທຸກອັນເນາະ, ບໍ່ວ່າຈະເປັນເລືອດ, ໝັດ, ດາບ, ປືນ, ຜົນປີສາດ ຈຳໝົດເລີຍເນາະ. ອັນນີ້ຍັງບໍ່ລວມຄວາມສາມາດພິເສດເນາະ, ຢ່າງເຊັ່ນ ດູດເລືອດ, ຕີແຮງ, ຊັອດແຮງ, ຄຸກເຂົ່າເນາະ, ໜ້າມືດ, ຊຶ່ງມັນກໍມີຫຼາຍຢ່າງເນາະທີ່ຂ້ອຍຍັງບໍ່ໄດ້ເວົ້າໄປເນາະ ເພາະວ່າມັນໂຄດຫຼາຍ.